ອໍ ໂຕ ພີ່ນ້ອງເອີຍເນາະ ແດດອີ່ຫຼີອີ່ຫຼໍ ແດດແທ້ແດດວ່າແທ້ນີ້ພີ່ນ້ອງເນາະ. ເອົາ ເປີດຄລິບເປີດພາບມາ ກໍຢູ່ເຮືອນຢູ່ຊານເດີພີ່ນ້ອງເດີ. ມື້ນີ້ກໍໄດ້ເນາະ ຍັງບໍ່ທັນໄດ້ໄປທາງໃດພີ່ນ້ອງເອີຍ. ເພາະວ່າມື້ນີ້ພີ່ນ້ອງເນາະ ທາງນ້ອງພັດໄຊ ແລ້ວກະເຂົ້າອ້າຍຕຽງ ບ່າວຍາວ ວ່າຊິພາກັນເດີນທາງໄປລ່ອງແຈ້ງພີ່ນ້ອງເນາະ ທີ່ວ່າຄົນຕິດຖ້ຳຫັ້ນແຫຼະພີ່ນ້ອງເນາະ. ໂດຍ ກໍເລີຍວ່າຕຽມເຄື່ອງຕຽມຂອງຖ້າທາງອ້າຍເພິ່ນກ່ອນພີ່ນ້ອງເນາະ. ເພາະວ່າຕອນນີ້ກໍຊິທ່ຽງແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັບນ້ອງພັດໄຊອີກແລ້ວເນາະພີ່ນ້ອງເນາະ. ພົບພໍ້ກັນມື້ນີ້ ວັນນີ້ກໍຢູ່ເຮືອນພີ່ນ້ອງເອີຍ. ດຽວໄປຕຽມເຄື່ອງຕຽມຂອງກ່ອນ ເພາະວ່າຕຽມເດີນທາງຫັ້ນແຫຼະພີ່ນ້ອງເນາະ. ກໍບໍ່ຮູ້ວ່າຊິຮອດພຸ້ນຈັກໂມງ ມື້ນີ້ຮອດຫຼືບໍ່ພີ່ນ້ອງເນາະ. ກໍເບິ່ງຕົວຈິງພີ່ນ້ອງເອີຍ ເພາະວ່ານ້ອງພັດໄຊກໍເປັນຄັ້ງແລກກໍວ່າໄດ້ ທີ່ວ່າຊິໄດ້ຂຶ້ນໄປພາກເໜືອ ແມ່ນບໍ່ພີ່ນ້ອງ? ພາກເໜືອບໍ່ເພິ່ນເອີ້ນ ພາກໃຕ້ນີ້ປາກເຊ ຂຶ້ນເທິງພາກເໜືອບໍ່ ຄັນຊິແມ່ນພີ່ນ້ອງເນາະ. ເປັນຄັ້ງແລກກໍວ່າໄດ້ພີ່ນ້ອງເອີຍ ຍັງບໍ່ເຄີຍຂຶ້ນຈັກເທື່ອພີ່ນ້ອງເນາະ ແລ້ວກໍຍັງບໍ່ເຄີຍແບບເດີນທາງໄກແບບນີ້ ແບບວ່າກໍໄກລະ 400-500 ພີ່ນ້ອງເນາະ. ໄປໄກສຸດກໍປາກເຊພີ່ນ້ອງເອີຍ ຢ່າງນ້ອງພັດໄຊເຄີຍໄປກໍໄດ້. ເອົາ ດຽວຈັ່ງໃດກໍຕຽມເຄື່ອງຕຽມຂອງນຳກັນພີ່ນ້ອງເນາະ. ແດດແຮງອີ່ຫຼີພີ່ນ້ອງເອີຍ ປາດ ວ່າຊິລ້າງລົດກໍບໍ່ທັນ ເຮັດນັ້ນເຮັດນີ້ ລົດເປື້ອນອີກເລີຍ ລ້າງມື້ນັ້ນ. ໂອ້ຍ ທາງນ້ອງສາວເພິ່ນກຳລັງຕຽມເຄື່ອງໃຫ້ພີ່ນ້ອງ. ໂອ້ຍ ບໍ່ໄດ້ໂຍນໃສ່ເພິ່ນ. ເຮືອນກໍຢາກໂຄກໆແດ່ເດີ ພີ່ນ້ອງເດີ. ຂໍໂທດຂໍອະໄພນຳ ເພາະວ່າບໍ່ຄ່ອຍມີເວລາມ້ຽນພີ່ນ້ອງເອີຍ ຢູ່ເຮືອນກໍໄດ້. ຄືເຫັນຫັ້ນແຫຼະພີ່ນ້ອງເນາະ ຕື່ນມາກໍໄປວຽກໃຜໄປວຽກມັນ. ສ່ວນຫຼາຍກໍມີແຕ່ນ້ອງຊາຍມ້ຽນ ສ່ວນຫຼາຍກໍ ເພາະວ່າຊ່ວງນີ້ເພິ່ນກໍຍັງມ້ຽນບໍ່ຄ່ອຍເປັນ ຍັງບໍ່ຄ່ອຍເກັ່ງປານໃດດອກພີ່ນ້ອງເອີຍ. ກໍຕາມພາສາເພິ່ນ ພໍປັດພໍຖູໄປໄດ້ຢູ່. ໂອເຄ ເປີດພັດລົມຕົວໃຫຍ່ເພິ່ນຈຶ່ງ ຮຶບ ໂອ້ຍ ຮ້ອນ ຮ້ອນ. ຮ້ອນດີຫຼໍເນາະ. ສະບາຍດີ. ດຽວເອົານີ້ກ່ອນ ນີ້ ຕຽມສຳພາລະກ່ອນ. ຮັບເຄື່ອງໃຫ້ບ່າວພັດໄຊພີ່ນ້ອງເອີຍ ເພິ່ນຊິໄປລ່ອງແຈ້ງ ສຳພາລະ ສຳພາລີ ໄປຕອນບ່າຍໆ ວ່າແຕ່ບໍ່ຮູ້ວ່າຈັກໂມງພີ່ນ້ອງເອີຍ ກຽມເຄື່ອງໄວ້. ເຈົ້າແວ່ງຂ້ອຍໄປເບິດສອງເລີຍ. ໄປໂລດ. ໂອ້ຍ. ປິດແລ້ວກໍພັດລົມໜ້ອຍໜຶ່ງ. ອຶບ ອຶບ ໂອ້ຍ ອີ່ຫຍັງວະ ຕິດຕະລິບ. ເຂົາບອກເຂົາແບກໃສ່ຊອກໃສ່ສາກເປັນຫຍັງ ເບີກກະເປົາໃໝ່ເປັນຫຍັງເນາະ. ຈິ້ວເບິ່ງອ້າຍດູ ເຫັນອ້າຍຢູ່ບໍ່? ເບີກກະເປົາໃໝ່. ໂອ້ຍ ກະເປົາກໍທ່ຽວຈະຂາດ ກະເປົາໃສ່ອຸປະກອນນີ້ນະ. ເບີກໃໝ່ເກືອບ 2 ເດືອນ ໜ່ວຍໜຶ່ງ 3 ເດືອນບໍ? ທຸກໆ 2-3 ເດືອນປ່ຽນໜ້ອຍໜຶ່ງພີ່ນ້ອງ ບໍ່ໄດ້ລວຍໄດ໋ ກະເປົາຂາດ. ບໍ່ຮູ້ວ່າຈະຊິຊື້ໂຕໃດມາໃສ່ພີ່ນ້ອງ ໃຫ້ມັນທົນ. 50,000 ກີບໜຶ່ງດອກພີ່ນ້ອງເອີຍ ກະເປົາກໍບໍ່ໄດ້ແພງດອກ. ໄປຈັກມື້ນີ້ຄືເອົາເຄື່ອງຫຼາຍແທ້? ກໍບໍ່ຮູ້ ເອົາໄປເຜື່ອໄວ້ຊື່. ອ້າຍລາວວ່າບາງເທື່ອ 7 ຫາ 10 ມື້ລາວວ່າ. ຟັງເບິ່ງ. ເອົາໄປເບິດບໍ່? ກໍວ່າເບິດມີແລ້ວເຄື່ອງ. ເບິດມີເລີຍ. ໂອ້ຍເນາະ ເສື້ອກໍໄດ້ ແຂນຍອກແຂນຍາວເດ້ ເອົາໄປແຫຼະ. ນີ້ໃສ່ໄປ ຮັບໄວ້ພີ່ນ້ອງເອີຍ. ນີ້ ວີເວີ ວີກັບໂຟມລ້າງໜ້າຫວາ? ລືມໂຄໂລນ. ລືມໂຄໂລນ. ສາຍສົ່ງນີ້ມັດໄວ້ເດີ ມັນຈັ່ງບໍ່ໄຫຼອອກ. ຂ້ອຍມັດໄວ້ແລ້ວ ຢ່າແກ້ອອກເດີ. ແມ່ນບໍ່? ຂ້ອຍມັດໃຫ້ເຈົ້າແກ້ອອກ. ເອົາເສື້ອອີກກ່ອນ ເສື້ອແຂນຍາວ ກັບກາງກົງກາງເກງ. ມັດໄວ້ພີ່ນ້ອງ ຢ້ານມັນໄຫຼອອກ ຢ້ານມັນໄຫຼອອກ. ຖ້າສົມມຸດວ່າຢາງຫົວສົງມັນຕາຍ ແລ້ວກະເອົາເຊືອກມັດເອົາ ພໍນຸ່ງໄດ້ຢູ່ພີ່ນ້ອງ. ເອົ້າ ໃສ່ທາງໃນບໍ່ນີ້? ທາງໃນ. ຂາສອກຂາສັ້ນ ໃສ່ນຸ່ງນອນ ສົ້ງກະເປື່ອຍເບິດ. ໂອ້ຍເນາະ. ມີຕົວໃດອີກບໍ່? ພັບເບິດແລ້ວເດີ. ອ້າວ ກາງເກງຫາຍ. ຫາຫຍັງນະ? ສົ້ງກະໂດຍ ກາງເກງບາບີເອົາໃຫ້ຕົວໜຶ່ງຫາຍ. ຫາຍຊະບໍ່? ຄິວໃສ່ບໍ່? ກາງເກງ ມຶງໃສ່ກາງເກງອ້າຍບໍ່? ເອົາໃສ່ຖົງນີ້ແຫຼະ ໄດ້. ເອົາອີກ ພັບໄວ້ນະແມ່ ພັບແລ້ວກໍໃສ່ນີ້ ນີ້ ໃສ່ທາງໜ້ານີ້ ແຍກອອກ. ເຍີງຄືຫຼາຍ ໂຊຫຼາຍ ສີບໍ່ແຈ່ມໆ. ນີ້ໃສ່ທາງໜ້ານີ້ ໃສ່ນີ້ກໍໄດ້. ເຈົ້າວ່າຈັບທາງໜ້າມັນຊິບໍ່ງ່າຍກວ່າບໍ່? ຂ້ອຍໃສ່ອັນນັ້ນ ເອົານີ້ມາໃສ່ໃນ ໃສ່ທາໜ້າພີ່ນ້ອງ. ນີ້ອັນທາໜ້າກໍໃສ່ທາງໃນນີ້. ພໍຢູ່ບໍ່ຖົງເນາະ? ຫຼືວ່າເອົາໃສ່ຖົງນີ້ ເວລາເຈົ້າຈັບທາມັນ ບໍ່ ຈັ່ງງ່າຍ. ຂ້ອຍວ່າຖົງ ພໍ ພໍ. ຫຼືວ່າໃສ່ຖົງນີ້ກໍໄດ້ ຈັບງ່າຍ. ມີຫຍັງ? ໄປເກືອບເບິດຕູ້ເສື້ອ ບ່າວພັດໄຊກັບພີ່ນ້ອງເອີຍ. ໄປເກືອບເບິດຕູ້ເລີຍ. ຈັດໃສ່ກ່ອນ. ຈັດໃຫ້ເປັນໝວດເດ້. ຈັກຊິໄປຈັກມື້ເລີຍຫະ? ເຮັດແນວໃດ? ດຽວຂ້ອຍເຮັດໃຫ້. ເບິ່ງອີກ ນີ້ ເສື້ອ ແມ່ນບໍ່? ສົ້ງຂ້ອຍພັບແນວໃດໃສ່ນີ້ກໍຫຍໍ້ຢູ່ ໂອ້ຍ. ເອົາລົງມາ ຂ້ອຍເຮັດໃຫ້ ເຕັມບໍ່ຈັກ. ຍັງເຫຼືອຜ້າແພອີກເດ້ນີ້. ເອົາມາ ຜ້າແພນະ ຜ້າແພນີ້ໃສ່ກ່ອງນີ້. ໄດ້ຢູ່ຊະ ຍັງບໍ່ແຫ້ງຄັກ ຊັກໃໝ່. ຍັງບໍ່ແຫ້ງ ຊັກໃໝ່. ຊັກຕັ້ງແຕ່ມື້ໃດນະ? ຊັກໃສ? ສ່ນີ້ ຍັງບໍ່ແຫ້ງຄັກ ມັນອັບ. ສົ້ງເພິ່ນກໍມີໂຕໜາໆເດ້ພີ່ນ້ອງເອີຍ ມັນມີໂຕອັນເບົາໆເດ້. ໜາບໍ່ນີ້? ໜາໃດ໋ ຖ້າສົ້ງເບົາເຮົາຕ້ອງສົ້ງແພກິລາ. ທີ່ສິບໃສ່ນຳກັນ ສິບຄົນລະສົ້ນ. ເຕັມໄປຈັກ ບໍ່ໄດ້. ເປັນຫຍັງຊິບໍ່ໄດ້? ໃສ່ຂຶ້ນຍາວ ແຕກ ແຕກ ແຕກ. ປະ ໂອເຄ ໄດ້ແລ້ວພີ່ນ້ອງເອີຍ. ໃສ່ ກະເປົາ ແລ້ວກໍທາງກົ້ນນີ້ກໍໃສ່ ເສື້ອຜ້າ ຜ້າແຜ່ນ້ຳພີ່ນ້ອງເອີຍ. ຍັງໃສ່ໄດ້ຫຼາຍຢູ່. ຊື້ແຕ່ດົນແລ້ວບໍ່ກະເປົາ? ແມ່ນ ແຕ່ອີ່ແມ່ວ່າຊິໄປກັບປາກເຊກັບແມ່ຕຽງກີ້. ບໍ່ໄດ້ໄປ ຜ້າແຜ່ນ້ຳ. ໂອເຄ ນີ້ກະເປົາ ສຳພາລະ. ແລ້ວບໍ່ບັດນີ້? ມີຫຍັງອີກບໍ່? ບໍ່ມີເນາະ. ໄດ້ແລ້ວ. ແກະໂຕນີ້ບັດນີ້ພີ່ນ້ອງເອີຍ. ແກະຫຍັງຫັ້ນນະ? ຢາກຮູ້ບໍ່ຄືຫຍັງ? ນີ້ມາແກະນຳກັນ. ແສງຍັງມາອີກແລ້ວ. ຢ່າໃຫ້ຂ້ອຍຫຼາຍກວ່າ. ບ່າວພາໄຊມີແຕ່ໃຫ້ສາວເບວພີ່ນ້ອງ ສັ່ງເຄື່ອງດຸໂພດ. ມັນຄືອະໄລ? ຈະໄປ ສຽບ ສະກອດຄືຫຼາຍເສັ້ນວະ? ເອົາ ອິ້ວເມືອງນາໂທ. ຫຶ? ນີ້ຫຍັງແກະເອົາ ຂອງມາເຊີໄພແມ່ນບໍ່? ແມ່ນ ເຊີໄພແຮງ. ຮອຍແກະໃຊ່ບໍ່? ຮອຍຕອມຢູ່ໃຊ່ບໍ່? ແກະຜິດເດ້ນີ້. ແລ້ວ ໜຶ່ງ ສອງ ສາມ ປຶບ. ນີ້ນະ ຈະເປັນເຈ້ຍ ຄືຂອງຫຼິ້ນເນາະພີ່ນ້ອງເນາະ. ມັນຄື ຂອງຫຼິ້ນ ໂຄມເງິນ ຜູ້ໂຄມເງິນ ນີ້ ອຸ້ຍ ຜູ້ໂຄມເງິນ ຕາລາງອອມເງິນ. ຊື້ກະປຸກອອມເງິນ. ໂດຍ. ເຈົ້າຊື້ອີຫຍັງ? ເຈົ້າຂ້ອຍຊື້ຫຍັງ? ເອົາເງິນມາໃຊ້ອອມບັດນີ້. ຈັກແຫຼະ ຢ່າງໜ້ອຍກໍມີໄວ້ກ່ອນນະ. ນີ້ ເປັນປີບໃສ່ຂະໜົມ ຄ້າຍໆປີບໃສ່ຂະໜົມເລີຍພີ່ນ້ອງເອີຍ ແຕ່ວ່າເປັນປຸກໂຄມເງິນ. ໂອ້ ໄກ່ຄັກເດ້ນີ້ ເປັນອົບໄກ່ ຕິດໃສ່ໄດ້ບໍ່ນີ້? ຂ້ອຍຕິດເອງ. ຄືຂຽນ ອັນນີ້ທີ່ວ່າເພິ່ນສົ່ງ ໂອ້ ເອົາໃບນີ້ມາໃຫ້ ກໍຄືເປັນຈຳນວນເງິນທີ່ໂຮມພີ່ນ້ອງເອີຍ. ເນາະ ໂຕນີ້ເປັນ ຊິໄປລັກງ່າຍຢູ່ໃນຫ້ອງຕົວເອງ. ປຶບ ເຂົາເຂົ້າໄປຈັບເອົາເລີຍ. ໃຫ້ຂ້ອຍເວົ້ານີ້ກວ່າ. ນີ້ເວົ້າ. ນີ້ເປັນກະປຸກອອມເງິນພີ່ນ້ອງເອີຍ ແຕ່ວ່າໂຕນີ້ເພິ່ນສົ່ງໃບນີ້ມາໃຫ້ ກໍຄືເປັນຍອດທີ່ເຮົາໂຮມເນາະ ທັງໝົດນີ້ 50 ລ້ານພີ່ນ້ອງເອີຍ. ໃນໃບນີ້ເພິ່ນຂຽນໃສ່ອັນມື້ລະແສນ ຫຼືວ່າເຮົາມີເງິນເທົ່າໃດເຮົາກໍໂຮມໃສ່ພີ່ນ້ອງເອີຍ ແຕ່ວ່າເປົ້າມັນນະ 50 ລ້ານ ມາໂຮມສົມມຸດເນາະ 100,000 ເຮົາກໍຂ້າຖິ້ມ ຂ້າຖິ້ມ ຂ້າຖິ້ມຈົນສຸດໃບນີ້ ແລ້ວເຮົາກໍຈຶ່ງແກະ ເຮົາກໍຈຶ່ງໄດ້ຕາມຈຳນວນ. ໂຮມ ຮູ້ບໍ່ວ່າໂຮມໃສ່ຄ່າຫຍັງ? ໂຮມໄວ້ຄ່າຫຍັງ? ຄ່າດອງ. ແມ່ນບໍ່? ໂດຍ. ໂຮມໄວ້ແຕ່ງເມຍຊີ້ບໍ່? ແມ່ນ ແຕ່ງຕົວເອງນີ້ແຫຼະ. ໃຫ້ຂ້ອຍຕິດອັນນີ້ກ່ອນ. ເອົາ ໂຮມກໍໂຮມ ເຮັດເພື່ອມັນຈັກເດືອນວະ? ປີໜ້າພຸ້ນພີ່ນ້ອງເອີຍ. ປີໜ້າ ບໍ່ຮູ້ວ່າມັນຊິຮອດເປົ້າຫຼືບໍ່ເດ້ປີໜ້າ. 50 ລ້ານນີ້ຕົກເປັນເງິນບາດເທົ່າໃດກໍບໍ່ເຂົ້າໃຈ. ອ້າວ ເຈົ້າມາຕິດຫຍັງ ຂ້ອຍຕິດນີ້ກ່ອນ. ຕິດຂ້າງພຸ້ນ. ຂ້ອຍບອກວ່າຢ່າຟ້າວ. 50 ລ້ານ ມັນຢາກຕົກ 7-8 ໝື່ນພຸ້ນແຫຼະ ຄັນຊິໄດ້. ໂອ້ຍ ຈັກຊິຈັກປີແຫຼະ ເພື່ອຊິເຕັມອັນນີ້ກໍບໍ່ໄດ້ງ່າຍ. ແມ່ນ. ຫາເງິນຍັງຍາກ ພີ່ນ້ອງເອີຍ ກໍຄ່ອຍເຮັດໄປແຫຼະ. ມີກໍຈັ່ງໂຮມ ບໍ່ມີແລ້ວກໍ ບໍ່ມີກໍປະໄວ້ນີ້ແຫຼະ. ເພາະເກັບ ມັນເກັບເງິນສົດ ມັນມີແຕ່ຢາກຊື້ເນາະ. ແມ່ນ. ນີ້ ຢ່າງໜ້ອຍກໍໄດ້ 50 ແສນໜຶ່ງ ກໍພໍໄດ້ປ່ອນໄວ້. ເປົ້າໝາຍຄື 50 ລ້ານໃນປຸກນີ້ ແຕ່ບໍ່ວ່າຊິຮອດ. ຄ່າດອງກໍ 50 ລ້ານ ຄ່າດອງ. 50 ລ້ານເນາະ. ຕາຍໂລດ. ນີ້ຕິ ໃຫ້ຂ້ອຍຕິດແດ່. ເອົາ ມັນຕິດກໍໄດ້ຊັ້ນໄປ. ເອົາ ພີ່ນ້ອງເອີຍເນາະ ກໍຄືທາງເບວເພິ່ນຊື້ກະປຸກອອມສິນ ໂຮມເງິນ ໂດຍ ບ້ານເຮົາເອີ້ນເນາະ. ໂດຍ. ເກັບໃນບັນຊີກໍເກັບບໍ່ຢູ່. ມີເງິນຢອດຢູ່ບໍ່? ມີຢູ່ໜ້ອຍໜຶ່ງ. ແຮ່ງໝານກ່ອນ. ໂອ້ຍ 10 ກະເປົານີ້ກໍເບິດໜ່ວຍໜຶ່ງ ແລ້ວກໍໜ່ວຍໜຶ່ງ. ລົງໄວ້ຄ່າດອງ. ເປົ້າເພິ່ນໃຫ້ມື້ລະແສນ. ທາງລຸ່ມມານີ້ກໍຈະເປັນພວກ 200,000. ເບິ່ງ ມີບໍ່ໃບແສນ? ນີ້ມີຢູ່ໃບສຸດທ້າຍອີກເດ້. ໃບສຸດທ້າຍກໍບໍ່ໃສ່ແລ້ວ ໃບສຸດທ້າຍ. ບໍ່ແລ້ວ ດຽວໂຄມແຫ່ໄວ້ພີ່ນ້ອງ. ບໍ່ມີບັດຊິໃສ່. ຍາວຍັງກິນບັດນີ້. ມີຢູ່ ໃບ 50 ເຫຼືອຢູ່. ມີບິກບໍ່? ຢືມແດ່ ຢາກຂາມັນເນາະ ເຮົາໂຮມແລ້ວເດ້. ໄດ້ຂຽນເດ້. ເອົາ ພີ່ນ້ອງເອີຍ ພໍດີວ່າທາງນ້ອງບັດໄຊກໍຊິໄດ້ເດີນທາງໄປລ່ອງແຈ້ງຫັ້ນແຫຼະ ພີ່ນ້ອງເນາະ. ທີ່ວ່າຄົນຕິດຖ້ຳໄປພຸ້ນແຫຼະ ລ່ອງແຈ້ງເມືອງຫຍັງເກາະ? ເມືອງ ຈັກເມືອງຫຍັງ ລືມແລ້ວພີ່ນ້ອງເອີຍ. ເມືອງຫຍັງວະ? ເດີ ກໍຊິຂຶ້ນໄປກັບເຂົາ ອ້າຍຕຽງ ບ່າວຍາວ ແລ້ວກໍໃຜ ບ່າວແກ້ວນຳບໍ່ ເພິ່ນວ່າ ພີ່ນ້ອງເອີຍ. ໄດ້ຍັງຂີດມັນນະ. ຈັກເມືອງຫຍັງລະ ຂ້ອຍລືມເລີຍ. ນະ ເມືອງຫຍັງກໍເມືອງດອກເນາະ. ກໍຊິຂຶ້ນໄປພຸ້ນແຫຼະພີ່ນ້ອງເອີຍ. ກໍຟັງເບິ່ງ ຕອນນີ້ກໍຕຽມອຸປະກອນ ຕຽມເຄື່ອງຂອງ ຖ້າທາງອ້າຍເພິ່ນມາຮັບພີ່ນ້ອງເນາະ. ໄປກັບຂີ່ລົດບ່າວຕຽງເພິ່ນຫັ້ນແຫຼະພີ່ນ້ອງເອີຍ. ໂດຍ. ກໍຈັກຊິເປັນແນວໃດເນາະ ເພາະວ່າຈຸດປະສົງກໍຄືຕາມທີ່ອ້າຍເພິ່ນເວົ້າ ຢາກໄປເບິ່ງຕົວຈິງເຮືອນນັ້ນ ທີ່ວ່າລູກເມຍເພິ່ນຜູ້ທີ່ເພິ່ນຕິດຖ້ຳຫັ້ນເນາະ. ເພາະວ່າເຮົາກໍເຫັນແຕ່ໃນຄລິບ ໂອ້ ໃນເຟສໃນລາຍນະ ວ່າເຮືອນເພິ່ນກຳລັງນ້ອຍໆໜຶ່ງພີ່ນ້ອງເອີຍ. ຄືທີມງານເຮົາຂຶ້ນໄປນີ້ກະຄືຮູ້ພີ່ນ້ອງເນາະ ຖ້າຫາກວ່າໄດ້ຖາມໄດ້ຊ່ອຍນີ້ກະຊິຖາມທຸກຢ່າງພີ່ນ້ອງເນາະ ແບບລະອຽດແດ່ວ່າຊັ້ນຊະພີ່ນ້ອງເອີຍ. ແຕ່ກະຍັງບໍ່ຮູ້ຕົວຈິງວ່າຊິໄດ້ຖາມໄດ້ຫຍັງບໍ່ ຈັກຊິໄດ້ພໍ້ໄດ້ຫຍັງເພິ່ນຫັ້ນນະພີ່ນ້ອງເອີຍ. ເບິ່ງກັນຕົວຈິງ ເພິ່ນຈະແຈ້ງບອກ FC ວ່າທາງນ້ອງບັດໄຊຫັ້ນຊິໄດ້ເດີນທາງໄປກັບເຂົາອ້າຍເພິ່ນພີ່ນ້ອງເນາະ. ທາງສາວເບວເຮົາບໍ່ໄດ້ໄປພີ່ນ້ອງເອີຍ ໃຫ້ສາວເບວເພິ່ນຢູ່ບ້ານຖ້າ ເພາະວ່າອີກຢ່າງເພິ່ນກໍເປັນແມ່ຍິງແດ່ ກໍໄປບໍ່ໄດ້ຫັ້ນແຫຼະ. ເພາະວ່າອີກຢ່າງກໍຍັງບໍ່ໄດ້ແຕ່ງກັນພີ່ນ້ອງເນາະ. ໂດຍ. ແມ່ເພິ່ນກໍບໍ່ໃຫ້ໄປດອກພີ່ນ້ອງເອີຍ. ກະມີແຕ່ວ່າໃຫ້ເພິ່ນໄປເຝົ້າຮ້ານຊ່ອຍແມ່ນ້ອງບັດໄຊ. ອີກຢ່າງໂທລະສັບນ້ອງບັດໄຊກໍໄປເບິດສອງໜ່ວຍ ໜ່ວຍນີ້ກໍຊິເອົາໄປພີ່ນ້ອງເອີຍ. ຕອນນີ້ຄັນວ່າເພິ່ນຊິຖ່າຍຄລິບລົງຢູທູບກໍບໍ່ມີນະ. ມີແຕ່ນ້ອງບັດໄຊກໍຊິຖ່າຍໃຫ້ພີ່ນ້ອງເນາະ ຖ່າຍແລ້ວກໍອັບລົງຊ່ອງເພິ່ນດຳມຶກ ພໍລ້ຽງຊ່ອງໄປຫັ້ນແຫຼະ ມື້ລະຄລິບມື້ລະໄລພີ່ນ້ອງເອີຍ. ແຕ່ວ່າຫ່າງກັນສັກພັກພີ່ນ້ອງເນາະ ຊ່ວງນີ້ຕ້ອງໄດ້ຫ່າງກັນກ່ອນພີ່ນ້ອງເອີຍ. ກໍຖືວ່າ ທົນໄມ່ໄຫວ ດົນຢູ່ບໍ່ຈັກ. ຮະ? ໄປຈັກມື້ກໍບໍ່ຮູ້ແມ່ນບໍ່? ກໍຍັງບໍ່ຮູ້. ຢ່າຫາຍໄປເລີຍໃດ ຕິດຕໍ່ມາແດ່ໃດ. ເອົາ ປານຕົວສີນັ້ນແທ້ບໍ່ ຫາຍໄປເລີຍ. ອ້າວ ຢ້ານເດ້ ຢ້ານຄືເປັນແບບເອື້ອຍຫັ້ນນະ. ເປັນໃດ? ເອື້ອຍທີ່ເຄີຍເຮັດວຽກນຳຜູ້ບ່າວ ລາວໄປເຮັດວຽກ ຈັກຢູ່ໃສລະ ບັດນີ້ຕິດຕໍ່ບໍ່ໄດ້ເປັນເດືອນພຸ້ນ. ດຽວນີ້ຍັງຕິດຕໍ່ບໍ່ໄດ້. ເພິ່ນຍັງຫາຍໄປນະ. ຍັງດີໃຈແລ້ວ ຫາຍໄປເນາະ. ໂອ້ ແມ່ນບໍ່? ຍັງດີໃຈແລ້ວ. ບໍ່ແມ່ນ ໄປເລີຍ ໄປເລີຍ. ບໍ່ແມ່ນເຈົ້າບໍ່ດີໃຈ ຫ່າງຈາກຂ້ອຍເລີຍ ຢູ່ນຳຂ້ອຍມີແຕ່ເຈັບຫົວ. ເອົາ ພີ່ນ້ອງເອີຍ ແລ້ວກະອີກເລື່ອງໜຶ່ງ ເລື່ອງງານຕົງງານແຕ່ງຫັ້ນແຫຼະ ພີ່ນ້ອງ FC ເພິ່ນກໍວ່າຖາມ ບາງຄົນເພິ່ນກໍຍັງບໍ່ຮູ້ ເພິ່ນກໍວ່າມື້ໃດເດືອນໃດແຕ່ງ ເພິ່ນວ່າ ນ້ອງບັດໄຊວ່າ. ກະໂຕນີ້ຫາຍັງບໍ່ທັນຮູ້ເດີພີ່ນ້ອງເດີ. ກະຜູ້ຫຼັກຜູ້ໃຫຍ່ເພິ່ນຍັງບໍ່ໄດ້ນັດມື້ກັນເນາະ. ໂດຍ. ບໍ່ໄດ້ຄຸຍກັນ ເວົ້າງ່າຍໆ ຄືທາງນ້ອງບັດໄຊນີ້ ຂໍຫາເງິນອີກກ່ອນພີ່ນ້ອງເນາະ ຂໍຫາເງິນສ້າງເນື້ອສ້າງໂຕອີກກ່ອນ ແຕ່ກະເພິ່ນແບບໃດ ເພິ່ນວ່າບໍ່ໃຫ້ກາຍປີໜ້າເນາະ ປີໜ້າ ບາງເທື່ອກໍຕົ້ນປີ ຄືວ່າບາງເທື່ອກໍເດືອນ 3 ເດືອນ 4 ພີ່ນ້ອງເອີຍ ກໍເບິ່ງຕົວຈິງ ຄັນວ່າຫາເງິນທັນພີ່ນ້ອງເອີຍ. ໂດຍ. ເພາະວ່າຕອນນີ້ນີ້ມັນກະທຸກຊ່ວງຍັງບໍ່ໄດ້ແດ່ພີ່ນ້ອງເອີຍ ກໍຄ່ອຍຫາເງິນຫາຄຳໄປກ່ອນພີ່ນ້ອງເນາະ ບັດພຸ້ນແຫຼະ ມື້ເຮົາພ້ອມວ່າຊັ້ນຊະເນາະ. ແມ່ນ ພ້ອມທຸກຢ່າງກ່ອນ. ແຕ່ຄັນຮອດ ແຕ່ກະຄັນຮອດມື້ມັນ ເຮົາຍັງບໍ່ມີກໍຈຳເປັນແຫຼະພີ່ນ້ອງເນາະ ກໍຕ້ອງໄດ້ກູ້ໄດ້ຢືມມາແຫຼະພີ່ນ້ອງເອີຍ ເພາະວ່າ ນັດມື້ນັດຍາມແລ້ວ. ແມ່ນ ແຕ່ວ່າເພິ່ນວ່າກໍວ່າບໍ່ໃຫ້ກາຍປີໜ້າພີ່ນ້ອງເອີຍ ຕາມທີ່ເພິ່ນລົມກັນຫັ້ນນະ ແຕ່ວ່າຍັງບໍ່ຮູ້ວ່າເດືອນໃດ. ວ່າງ່າຍໆ ປີນີ້ກໍຄືພະຍາຍາມຫາເງິນ ພະຍາຍາມຫາເງິນ ໃຫ້ຫຼາຍທີ່ສຸດເທົ່າທີ່ຊິເຮັດໄດ້ພີ່ນ້ອງເອີຍ. ເພາະວ່າຄ່າດອງນີ້ກໍເພິ່ນປົງຫາ 30 ລ້ານ ຄຳ 2 ສະລຶງພີ່ນ້ອງເນາະ. ໂດຍ. 30 ລ້ານກໍ ຫ້ວຍ 40,000 ປາຍ ເກືອບ 50,000 ບາດ ວ່າຊັ້ນຊະ. ໂດຍ. ກໍຄືເປັນແນວໃດພີ່ນ້ອງເນາະ ເພາະວ່າມັນຫຼາຍຢ່າງຫຼາຍແນວນະ ຄືສົມມຸດວ່າເຮັດງານແຕ່ງນີ້ ບໍ່ແມ່ນວ່າຊິຈະມີແຕ່ຈັດງານເດ້ພີ່ນ້ອງເອີຍ. ມັນຄືມີມາຫຍອກມາຫຍຽບຫຼາຍເຂົ້າມາ ຫຼາຍຢ່າງຫຼາຍແນວ ຄືນ້ອງບັດໄຊນີ້ກໍຕ້ອງໄດ້ເຮັດຫ້ອງໃໝ່ ເພາະວ່າຊິໃຫ້ສາວເບວເພິ່ນຫາມາຢູ່ພີ້ ເວົ້າກັນໄວ້ຫັ້ນເນາະ. ໂດຍ. ມາຢູ່ເຮືອນນ້ອງບັດໄຊພີ້ພີ່ນ້ອງເອີຍ ບໍ່ແມ່ນ ຫ້ອງຫາ ກໍຊິໄດ້ເຮັດໃໝ່ຫັ້ນແຫຼະ ໄດ້ເຮັດຫ້ອງໃໝ່ ເພາະຫ້ອງຫັ້ນມີຫ້ອງດຽວ ເຮືອນນ້ອງບັດໄຊພີ່ນ້ອງເອີຍ ພໍ່ແມ່ກໍນອນຢູ່ເທິງ ກໍບໍ່ໄດ້ມີຫ້ອງໃດ ນອນແບບໂລ່ງເລີຍພີ່ນ້ອງເອີຍ. ແບບປູປາເສື່ອກາງມຸ້ງນອນເລີຍ. ແມ່ນ ກໍເລີຍວ່າເຮັດຫ້ອງນີ້ກໍຈັກຊິເບິດເທົ່າໃດພີ່ນ້ອງເອີຍ ປັດຊື້ເສື່ອ ຊື້ນັ້ນຊື້ນີ້ ມາເລັກມານ້ອຍອີກ ຫຼາຍຢ່າງຫຼາຍແນວ. ເພາະວ່າແຕ່ງງານໃໝ່ນີ້ກໍຕ້ອງມີເສື່ອໃໝ່ ພວກຜ້າຫົ່ມ ໝອນມຸ້ງໃໝ່ໝົດພີ່ນ້ອງເອີຍ. ຕູ້ ຕູ້ເຄື່ອງອີກ ຕູ້ແຕ່ງໜ້າອີກພີ່ນ້ອງເອີຍ ຂອງສາວເບວອີກ ມັນກໍຫຼາຍຢ່າງຢູ່. ນັ້ນແຫຼະ ເຮົາກໍຈັ່ງຊິວ່າຄ່ອຍຫາໄປພີ່ນ້ອງເນາະ. ໂດຍ. ເພາະວ່າຄ່ອຍຊື້ວ່າຊັ້ນຊະ ສົມມຸດວ່າເຮົາໄດ້ເງິນມາ ໄດ້ເງິນເດືອນແຕ່ລະເດືອນກະຄ່ອຍເກັບໂຮມພີ່ນ້ອງເນາະ ສົມມຸດວ່າເດືອນນີ້ໄດ້ 3-4000 ບາດກະ ເກັບໄວ້ ມັນບໍ່ພໍໄດ້ໂຮມກະບໍ່ໂຮມແລ້ວພີ່ນ້ອງເນາະ ຄັນວ່າເດືອນໃດມັນໄດ້ຫຼາຍແດ່ ເຮົາກໍຈັ່ງໂຮມພີ່ນ້ອງເອີຍ ຄ່ອຍເກັບຄ່ອຍໂຮມໄປເທື່ອເລັກລະນ້ອຍ ເພາະວ່າ ໂຮມຕາມກຳລັງເຮົາຫັ້ນແຫຼະ. ແມ່ນ ຫຼັກໆຄືຕອນນີ້ຈຸດປະສົງນ້ອງບັດໄຊຈະເຮັດຫ້ອງພີ່ນ້ອງເນາະ ວ່າພໍຫາເງິນໄດ້ແລ້ວເຮັດຫ້ອງໄວ້ກ່ອນພີ່ນ້ອງເອີຍ ບາງທີກໍເຮັດຢູ່ລຸ່ມ ບາງທີກໍເຮັດຢູ່ເທິງພີ່ນ້ອງເອີຍ ເພາະວ່າຄັນຊິເຮັດຢູ່ລຸ່ມກໍຈັກແນວໃດ ມັນເຮືອນຜູ້ດີກະເທີນພີ່ນ້ອງເນາະ ວ່າຊິເຮັດຂັ້ນຢູ່ບ່ອນຫ້ອງທີ່ວ່ານ້ອງບັດໄຊນັ່ງນີ້ແຫຼະ ນີ້ໂຕເສື່ອນີ້ແຫຼະພີ່ນ້ອງເນາະ ແຕ່ກະຢ້ານມັນຈໍ້ພີ່ນ້ອງເນາະ ເບິ່ງດຽວ ເດ້ນີ້ຕຽງນີ້ 6 ຟຸດແລ້ວເນາະ ໄດ້ແລ້ວຕຽງນີ້ພີ່ນ້ອງເອີຍ ແຕ່ວ່າຕູ້ເສື້ອຜ້າບັດນີ້ ມັນຊິຍາກຕູ້ເສື້ອຜ້າບັດນີ້. ບໍ່ແມ່ນແບບນັ້ນ ຄືແບບວ່າ ຄວາມໝາຍຄືແບບນີ້ນະ ສົມມຸດວ່າເຮົາຂັ້ນຫ້ອງຢູ່ບ່ອນນີ້ແມ່ນບໍ່ພີ່ນ້ອງ? ໂດຍ. ເຮືອນມັນຊິຈໍ້ ບັດນີ້ມັນຊິເຫຼືອແຕ່ຫ້ອງດຽວ ນີ້ ມັນຊິເຫຼືອແຕ່ບ່ອນໂຕະນີ້ ນີ້ ແບບ ແຕ່ມັນຊິໂຄ້ງມາແບບນີ້ພີ່ນ້ອງເອີຍ ສົມມຸດວ່າທີແລກເຮົາວ່າຊິຂັ້ນທາງນີ້ເນາະ ວ່າຊິຂັ້ນເຊິ່ງກັບຫ້ອງໂຕນີ້ເລີຍ ຫ້ອງເກົ່ານີ້ເລີຍ ແຕ່ວ່າບໍ່ຢາກທຸບປະຕູ ບໍ່ຢາກທຸບປະຕູ ບໍ່ຢາກມ້າງປະຕູ ເພາະວ່າຄັນທຸບປະຕູໂຕນີ້ກໍຕ້ອງມາໃສ່ປະຕູຂ້າງນີ້ ແລະນ້ອງບັດໄຊກໍລົມກັບພໍ່ກັບແມ່ວ່າບໍ່ຢາກມ້າງ ບໍ່ຢາກເຈາະພີ່ນ້ອງເອີຍ. ມ້າງຢ້ານມັນຂີ້ຮ້າຍ. ແມ່ນ ຢ້ານມັນຂີ້ຮ້າຍ ກໍຫຼາຍຢ່າງຫຼາຍແນວຫັ້ນແຫຼະ ກໍເລີຍວ່າພັງເບິ່ງອີກພີ່ນ້ອງ ເພາະວ່າຄະແນນວ່າຂັ້ນຢູ່ນີ້ ມັນຊິໄດ້ ມັນກໍຊິມີຂໍ້ດີຂໍ້ເສຍພີ່ນ້ອງເນາະ ມັນກໍຊິວ່າໄດ້ຍ້າຍປະຕູໄປພຸ້ນຫັ້ນແຫຼະ ຄະແນນວ່າເຮົາຂັ້ນຢູ່ບ່ອນນີ້ ເຮົາຂັ້ນຢູ່ບ່ອນນີ້ນີ້ ມັນຊິບໍ່ໄດ້ເຈາະຝາ ບໍ່ໄດ້ທັບປະຕອກປະຕູຫຍັງໃໝ່ຫັ້ນນະ. ໂດຍ. ມີແຕ່ເຮົາ ກັ້ນເລີຍ ຂັ້ນແລ້ວກໍໃສ່ປະຕູ ແລ້ວກໍຖືວ່ານອນໄດ້ພີ່ນ້ອງເນາະ. ແຕ່ວ່າມັນຈະໄປຄາຢູ່ໝ່ອງນັ້ນ. ແມ່ນ ແຕ່ວ່າມັນຊິຄາ ທາງເຂົ້າເຮືອນໃຫຍ່ ບ່ອນນີ້ນີ້ ສົມມຸດວ່າ ພໍດີກະເທີນນະພີ່ນ້ອງເອີຍ ສົມມຸດວ່າເຮົາມີງານນັ້ນງານນີ້ ເຮົາຈັດງົງຈັດງານ ແລ້ວກໍປຸກ ມັນກໍຕ້ອງໄດ້ປະນັ້ນປະນີ້ໄວ້ຢູ່ແຖວນີ້ຫັ້ນນະ. ສ່ວນຫຼາຍແຂກກໍມາ ເພິ່ນກໍມານັ່ງຢູ່ໃນນີ້ຫັ້ນນະ. ເບື້ອງນັ້ນກໍໄວ້ໝ່ອງຂອງໝ່ອງເຄື່ອງພີ່ນ້ອງເອີຍ. ໂດຍ. ເວົ້າງ່າຍໆຄືມັນກະເທີນເຮັດນະ. ແມ່ນ ກໍເພິ່ງເບິ່ງ ບາງເທື່ອກໍວ່າຊິຂຶ້ນໄປເຮັດຢູ່ເທິງພີ່ນ້ອງເອີຍ ເຮັດຢູ່ເທິງ ເຮັດຫ້ອງນອນຫັ້ນແຫຼະພີ່ນ້ອງເນາະ ຂັ້ນຢູ່ເທິງ. ຖ້າສົມມຸດເຮັດເນາະ ປະຕູເຂົ້າທາງນີ້ບໍ່ ຫຼືວ່າທາງນັ້ນ ກໍກະເທີນອີກນີ້ ມັນຕ່ຳກວ່າປະຕູ. ບໍ່ໄດ້ ປະຕູມັນກໍຕ້ອງປິ່ນນີ້ ອອກມານີ້ເນາະ. ແມ່ນ ຄັນເຮົາເຮັດຢູ່ນີ້. ເອົາ ຂໍຄວາມຄິດເຫັນຈາກ FC ນຳແດ່ພີ່ນ້ອງເອີຍເນາະ ຜູ້ໃດທີ່ແບບມີຄວາມຮູ້ FC ກໍວ່າເຮັດທາງໃດດີ ສົມມຸດລະຫວ່າງເຮັດຢູ່ລຸ່ມກັບຢູ່ເທິງເນາະ ແຕ່ວ່າເທິງນີ້ກວ້າງ ເລື່ອງກວ້າງ ກວ້າງແຮງຢູ່ເທິງ ກວ້າງພີ່ນ້ອງເອີຍ. ຫ້ອງ ໂອ້ຍ ຢາກໄດ້ຫ້ອງໃຫຍ່ສ່ຳໃດກໍໄດ້ພີ່ນ້ອງເອີຍ ສ່ຳຊິເກາະ. ແມ່ນ ແຕ່ຄັນເຮັດຢູ່ເທິງນີ້ມັນຊິເບິດຫຼາຍອີກ ເພາະວ່າເພດານມັນກໍບໍ່ມີ. ເພດານບໍ່ມີເນາະ. ໂດຍ ບໍ່ຈັກກັນ ພື້ນອີກເນາະ ພື້ນພັດເປັນພື້ນໄມ້ຫັ້ນນະພີ່ນ້ອງເອີຍ. ກໍຊິໄດ້ຈັດພື້ນໃໝ່ ແລ້ວກໍພື້ນເຮົາບໍ່ຍາກດອກ ປູອັນນະເອົາ. ປູໄມ້ພື້ນເນາະບໍ່? ແມ່ນ ມັນກໍຊິມີດອກ ແລ້ວກໍຂໍແຄ່ເຮົາມີເງິນວ່າຊັ້ນຊະ ຂໍແຄ່ເຮົາມີເງິນເຮັດໃໝ່ໄດ້ເບິດຫັ້ນແຫຼະ. ແຕ່ວ່າທາງເທິງນີ້ມັນຊິຍາກອີກ ໄດ້ແອ້ມໃໝ່ອີກ ເພາະວ່າຝາມັນເປັນຝາເກົ່າເດ້. ຝາໄມ້ບໍ່? ແມ່ນ ຝາ ໂອ້ ຝົນມັນສາດມັນຮົ່ວ ເປັນຫຍັງໄງ. ວ່າໄງ ຄືມັນຕ້ອງໄດ້ແປງເບິດເລີຍຊະ. ໂດຍ ແຕ່ກໍເບິ່ງຕົວຈິງພີ່ນ້ອງເນາະ ເບິ່ງຕົວຈິງວ່າສົມມຸດວ່າເຮັດຢູ່ເທິງນີ້ມັນຊິຫຼຸດລື່ນກັບຢູ່ລຸ່ມຫຼາຍບໍ່ພີ່ນ້ອງເອີຍ. ເບິ່ງກຳລັງນຳແດ່ພີ່ນ້ອງເອີຍ. ໄປຊະ ມີແຕ່ວ່າສຳລັບຄລິບນີ້ ທາງນ້ອງພັດໄຊກໍມາແຈ້ງບອກພໍ່ແມ່ພີ່ນ້ອງ FC ເດີພີ່ນ້ອງເດີ ທີ່ວ່ານ້ອງພັດໄຊຊິເດີນທາງຂຶ້ນໄປລ່ອງແຈ້ງພີ່ນ້ອງເອີຍ. ໂດຍ ດຽວພໍ້ກັນຢູ່ພຸ້ນພີ່ນ້ອງເນາະ. ຈັ່ງໃດກໍຖ້າຕິດຕາມເບິ່ງຊົມນຳກັນພີ່ນ້ອງເອີຍ ຖ້າເປັນກຳລັງໃຈໃຫ້ທາງນ້ອງພັດໄຊນຳແດ່ເດີພີ່ນ້ອງເດີເນາະ. ໂດຍ ສ່ວນທາງເບວກໍ ຢູ່ບ້ານ ເພິ່ນຢູ່ບ້ານ ຊ່ອຍແມ່ຍ່າຂາຍເຄື່ອງ. ໄປຊະ ດຽວຈັ່ງວ່າກັນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງພັດໄຊເນາະພີ່ນ້ອງເນາະ. ໂອ້ ນ້ອງຊາຍເພິ່ນກໍລ້າງຖ້ວຍຢູ່ພີ່ນ້ອງເອີຍ. ນ້ອງຊາຍຈ່ອຍແຮງ ນ້ອງຊາຍ. ຍິນດີເດ້ ເພິ່ນຫຼໍ່ເດ້. ຫຼໍ່ແລ້ວ. ໄປ ເອົາ ສະບາຍດີເດີ. ສະບາຍດີເດີ. ໂດຍ. ໃສມີບິກບໍ່?